ສະບາຍດີທຸກຄົນ. ເປີດຄລິບມາຫົວກ່ອນນີ້ ແນ່ນອນເນາະ ມີເຫດການທີ່ວ່າຊັອກ, ຕອນນີ້ຍັງຕົກໃຈ ແລ້ວກໍຍັງຫົວຂວັນໃສ່ຕົວເອງທີ່ເຮັດແບບນັ້ນລົງໄປ ກໍຄືກົບຈອງປີ້ຜິດທຸກຄົນ. ເຊຍ ອຸດສ່າມາຮອດສະຖານີລົດໄຟ ວ່າຊິນັ່ງລົດໄປສະວິດທຸກຄົນ. ຈອງຢ່າງດີ ເບິດໄປຫຼາຍເຕີບ ປະມານ 200 ດອນ ປະມານນີ້ ແພງ. ແລ້ວເຮົາກໍມາ ເຮົາວ່າລົດໄຟກົບຊິອອກ 10 ໂມງເຄິ່ງເນາະ ມາຮອດນີ້ກໍປະມານ 9 ໂມງ 45 ແລ່ນວຸ້ນທີບ ເບິ່ງຄືບໍ່ເຫັນຖ້ຽວຕົວເອງຫວາ. ໄປຖາມເຂົາເຈົ້າເບິ່ງ ແລ້ວມາເບິ່ງວັນທີດີໆ 12 ເດືອນ 4 12 ເດືອນ 4 ທຸກຄົນ. ມັນກະຊີຣຽສຢູ່ແຫຼະທຸກຄົນ ແຕ່ມັນກະຊິເຮັດຫຍັງໄດ້ ມັນເກີດຂຶ້ນແລ້ວເດ້. ເຮົາກະມີແຕ່ວ່າປະສົບການດີ ແຕ່ວ່າພະນັກງານໄປເລື່ອນປີ້ໃຫ້ໄດ້ທຸກຄົນ. ຈາກທີ່ຈະໄປ 10 ໂມງເຄິ່ງເນາະ ເຮົາກໍໄປ 2 ໂມງ 22 ທຸກຄົນ ຮອດຊາຍແດນສະວິດ ບາເຊລ ປະມານຈັກໂມງ 5 ໂມງເຄິ່ງທຸກຄົນ ສອງ ສາມ ສີ່ ຫ້າ 3 ຊົ່ວໂມງເນາະ. ກໍຍັງດີທີ່ບໍ່ໄດ້ເສຍເງິນຕົວນີ້ໄປ ແລ້ວຂໍເຂົາເຈົ້າວ່າປ່ຽນປີ້ໃຫ້ເບິດທັງໝົດໄດ້ເລີຍບໍ່? ເຂົາວ່າບໍ່ໄດ້ ເພາະວ່າເຈົ້າຢູ່ຝຣັ່ງ ຂ້ອຍປ່ຽນໄດ້ແຕ່ໃຫ້ເຈົ້າຢູ່ຝຣັ່ງ ເຈົ້າໄປຮອດພຸ້ນ ເຈົ້າໄປປ່ຽນກັບສະຖານີລົດໄຟຂອງສະວິດ. ແຜນວ່າກົບວ່າຊິໄປຮອດສະວິດ ຊິໄປຮອດລູເຊີນ 6 ໂມງ ເລື່ອນໄປ ຈັກຊິໄປຮອດຈັກໂມງທຸກຄົນເອີຍ ຈັກຊິເປັນຈັ່ງໃດມື້ນີ້ ຖ້າຕິດຕາມເບິ່ງ. ນີ້ກໍມານັ່ງຫົວຢູ່ນີ້ແຫຼະ ຕະຫຼົກຕົວເອງ. ແຕ່ທຸກຢ່າງຄືປະສົບການທຸກຄົນ ບໍ່ແມ່ນບ້ານເຮົາເນາະ ເຮົາມາໄດ້ສ່ຳນີ້ ເຮົາກໍຖືວ່າເກັ່ງລະ. ທຸກຢ່າງຄືປະສົບການ ບໍ່ມີຜູ້ໃດເກັ່ງມາແຕ່ເກີດ ກົບກໍຄິດຈັ່ງຊັ້ນແຫຼະ. ມັນເປັນຈັ່ງຊີ້ແຫຼະ ເຮົາກໍຈື່ບາດນີ້. ຕອນຈອງຫັ້ນນະ ກົບຈອງແຕ່ຢູ່ລາວພຸ້ນນະທຸກຄົນ ເບິ່ງດີໆ ເບິ່ງວັນທີດີ ແຕ່ເດືອນຜິດ ເດືອນ 4. ກໍມີແຕ່ນັ່ງຖ້າ ຕອນນີ້ 10 ໂມງ 11 12 1 2 ອີກ 4 ຊົ່ວໂມງທຸກຄົນ. ເວົ້າຫຍັງບໍ່ອອກ ເສົ້າເດ້ ແຕ່ກະແອບຫົວຂວັນຕົວເອງ. ເອົ້າ ມີມາລຸ້ນກັນເບິ່ງວ່າເຮົາຊິໄປຮອດສະວິດຫຼືບໍ່ເນາະທຸກຄົນມື້ນີ້. ສອນມີໄຊ ສອນມີໄຊ ສອນມີໄຊເອີຍ ປີ້ນີ້ກໍຕ້ອງເກັບດີໆ ຖ້າຮອດ 2 ໂມງ ເອົ້າ 2 ໂມງເຄິ່ງ ເອົ້າ 4 ຊົ່ວໂມງ ເອົ້າ ພໍດີຕັດຄລິບຖ້າເນາະທຸກຄົນ ເຮັດວຽກຖ້າ ໄປຊອກໝ່ອງນັ່ງກ່ອນ ໄປ ປີ້ເສຍອີກແລ້ວເນາະ ເວນຕາຍອີກແລ້ວ. ໄປ ມີໝ່ອງນັ່ງຢູ່ ຊອກນັ່ງ. ມັນໃຫຍ່ແຮງ ກົບມັນເກືອບຕົກລົດໄຟມາແລ້ວນະ. ມັນຊຸນລະມຸນເນາະທຸກຄົນ ເພາະວ່າປະເທດຝຣັ່ງນີ້ ຄືເຂົາເຈົ້າຊິໄປສະວິດ ເຂົາເຈົ້າຊິໄປປະເທດໃກ້ໆນີ້ ມັນໄດ້ເນາະ. ແລ້ວມັນມີຫຼາຍຖ້ຽວຫຼາຍອີ່ຫຍັງ ງົງນະ ກົບກໍງົງຄືກັນ. ຄືລົດໄຟລາວຈີນນີ້ ມັນໄປແຕ່ຂຶ້ນໄປເທິງເດ້ ອັນນີ້ມັນຈະຂຶ້ນເໜືອລົງໃຕ້ ໄປຫັ້ນໄປ ໂອ້ ງົງ. ເອົ້າ ຖ້າລຸ້ນເບິ່ງນຳກັນທຸກຄົນ. ທຸກຄົນ ນັ່ງຖ້າມາໄດ້ 2 ຊົ່ວໂມງແລ້ວເນາະ ຕອນນີ້ 12 ໂມງເຄິ່ງ ກົບກະຍັງຖ້າ ແລ້ວມັນຂຶ້ນມາແລ້ວ ມັນຈະບອກວ່າໄປຫໍໃດເນາະທຸກຄົນ ຫໍໜຶ່ງ ສອງ ສາມ ກົບນີ້ຖືກຫໍສາມ ຫໍສາມ. ແຕ່ປະເດັນຄື ອັນນີ້ກະຫໍສາມ ແຕ່ມັນມີທາງເຂົ້າ A B C D E F G ແລ້ວມັນເຂົ້າຝັ່ງໃດ? ງົງຕອນນີ້ ມັນບໍ່ບອກເນາະ ມັນບອກຢູ່ວ່າຫໍໃດເນາະ ແຕ່ມັນບໍ່ບອກວ່າຫໍ 3A ບໍ 3B 3C ກໍເລີຍໄດ້ນັ່ງຖ້າອີກ ຈັກໜ່ອຍຊິໄປຖາມເນາະ. ເຮົາປ່ຽນ ເມື່ອກີ້ເປັນຍ່າງໄປເລາະແລ້ວ ເບິ່ງປ້າຍ ມັນຈະມີຈໍໃຫ້ເດ້ທຸກຄົນ ເຫັນບໍ່? ມັນຈະມີຈໍຈັ່ງຊີ້. ອັນນີ້ແມ່ນ D ເນາະ ອັນນີ້ແມ່ນຫໍ 3 D ອັນນີ້ຈະເປັນ C ເຫັນບໍ່? ໃກ້ໆ C ແລ້ວກະອັນນັ້ນແມ່ນ GH G ກັບ H. ໂອ້ຍ ປະສົບການທຸກຄົນ ໜາວກໍໜາວເນາະ ຕອນນີ້ 11 ອົງສາ ສັ່ນແທ້ສັ່ນວ່າ ສັ່ນແທ້ສັ່ນວ່າເດ້ ຕ້ອງໃສ່ເສື້ອເລເຢີທາງໃນອີກແລ້ວ ບໍ່ໄຫວລະ ໜາວອີ່ຫຼີເດ້ ເຢັນແບບເຢັນ จี๊ດ ເຢັນກັດ ກັດແບບກັດ. ມື້ນີ້ກົບໃສ່ແຂນສັ້ນເນາະທຸກຄົນ ຄິດວ່າຢູ່ໃນລົດໄຟມັນຊິບໍ່ໜາວ ເຢັນແບບກັດແຮງ ເປັນຄົນຂີ້ໜາວ ປາກແຕກເບິດ. ອີ່ຫຍັງເກາະ ຄຳສຸພາສິດເຂົາເຈົ້າເວົ້ານະ ມື້ທີ່ຮ້າຍຈະມີສິ່ງດີໆຢູ່ໃນຫັ້ນສະເໝີ. ອັນນີ້ກໍເປັນປະສົບການເຮົາ ຈັກໜ້ອຍຊິໄປຖາມເນາະ ເຂົ້າຟັງເດີ. ງົງເດ້ ແຕ່ວ່າກົບເລີ່ມເຂົ້າໃຈລະບົບມັນແລ້ວ ມັນເປັນລະບົບທຸກຢ່າງນະທຸກຄົນ ເຮົາເລີ່ມເຂົ້າໃຈມັນແລ້ວກໍງ່າຍ ແລ້ວກໍເຫັນຄົນມາຂໍທານອີ່ຫຍັງຫຼາຍເດ້ ແຕ່ລະວັງຢູ່ເນາະ ກອດກະເປົາແໜ້ນເລີຍ. ອັນນີ້ກົບຫາກໍມານັ່ງເນາະ ປ່ຽນບ່ອນ ເມື່ອກີ້ນັ່ງຫັ້ນກອດຮຸບໄປເລີຍ. ຄົນກໍຫຼາຍ ຈັກໄປສະວິດເຊີແລນ ຈັກໄປມິລານ ໄປອີຕາລີ ໄປເຢຍລະມັນ ອີ່ຫຍັງ ນັ່ງລົດໄຟໄປເນາະ ຄັກເລີຍ ແບບບໍ່ໄດ້ໃຊ້ພາສປອດເລີຍເນາະ ເພາະວ່າເຂົາເຈົ້າຢູ່ໃນ ເຂົາເອີ້ນອີ່ຫຍັງ ອັນເຊັງເກັນເຂົາເຈົ້ານະ ວີຊາເຊັງເກັນນະ ທີ່ຂ້າມອອກປະເທດແລ້ວມັນໄປເລີຍ ຄັກໆ. ເກືອບຕາຍທຸກຄົນ ໃສ່ເສື້ອແລ້ວອຸ່ນແດ່ ໜາວ. ກົບລືມບອກເນາະ ຕອນນັ່ງລົດໄຟມາເນາະ ກິນຄົວຊອງແລ້ວເນາະ ໃນຄລິບເກົ່າ ຄົວຊອງເຊັກເອົາ ແຕ່ນັ່ງລົດໄຟມານີ້ເນາະ ນັ່ງເມໂທຣ ນັ່ງກັບໄປກັບມາຢູ່ທຸກຄົນ ມາຮອດສະຖານີນີ້ປຶບ ແລ້ວກະຄິດວ່າມັນບໍ່ແມ່ນ ເນັດມັນຊ້ານະ. ອັນນີ້ປະສົບການກົບເນາະ ຊິເລົ່າໃຫ້ຟັງ ແລະເນັດມັນຊ້າທຸກຄົນ ເນັດມັນຊ້າກະເລີຍ ມັນມາຮອດນີ້ແລ້ວປຶບ ມັນຊື່ອີ່ຫຍັງຈັກຢ່າງແບບແດ່ໆ ສົມມຸດວ່າມາຮອດນີ້ A ເນາະ ຢູ່ນີ້ມັນ A ຮອດຈຸດ A ປຶບ ແຕ່ແມັບຫັ້ນນະ ມັນຍັງຢູ່ຈຸດເກົ່າເຮົາ ມັນຍັງຢູ່ຈຸດ B ຢູ່ພຸ້ນ ມັນຍັງບໍ່ຕາມມາ. ບາດນີ້ເຮົາມາຮອດຈຸດ A ປຶບ ບາດນີ້ກົບກໍວ່າ ອ້າວ ເຊຍ ມັນຢູ່ໃສ ມັນຍັງບໍ່ຮອດ ຂຶ້ນໄປອີກ ເລື່ອນໄປອີກສະຖານີໜຶ່ງປຶບ ກາຍຈຸດ A ໄປອີກ ກໍເລີຍວ່າ ອ້າວ ເຊຍ ແລ້ວກໍຕ້ອງນັ່ງລົດໄປຮອດສະຖານີນັ້ນ ຈອດປຶບ ລົງ ຊອກທາງກັບມາຈຸດນີ້ ແບບ ໂອ້ຍ ຕາຍ ກັບໄປກັບມາ ເພາະວ່າສະຖານີລົດໄຟບ້ານເຂົາເຈົ້ານີ້ໃຫຍ່ແຮງທຸກຄົນ ແລ້ວມັນຕໍ່ກັນເບິດ ຄືເຫັນບໍ່ ລົດໄຟພາຍໃນເມືອງກະຢູ່ນີ້ ລົດໄຟຈະໄປຕ່າງປະເທດກະຢູ່ນີ້ ຕ່າງແຕ່ມັນຢູ່ຄົນລະໂຊນ ຄົນລະແຈ ຄົນລະມຸມ ແລະຕ້ອງເບິ່ງດີໆທຸກຄົນ ແບບ ໂອ້ ຍ່າງຂຶ້ນລົງ ແບບຖາມມົ້ວຊົ່ວ ຄິດວ່າ ໂອ້ ຕອນນັ້ນຕົກລົດໄຟແທ້ໆ ດີແຕ່ວ່າມາຮອດ ມາຮອດພັດມາເບິ່ງອັນວັນທີ ກໍຄືເຫັນນັ້ນແຫຼະ ເປີດຄລິບມາເລີຍ ຈອງຜິດວັນ ໂອ້ ຄັກສຸດທຸກຄົນ. ເອົ້າ ທຸກຢ່າງຄືປະສົບການ ຄັນມັນບໍ່ມີເຫດການຈັ່ງຊີ້ນະ ເຮົາກະຄືຊິບໍ່ຮູ້ເດ້. ດີລະ ນີ້ລະທີ່ກົບມາທ່ຽວຄົນດຽວຈັ່ງຊີ້ ເຮົາເຈີອຸປະສັກອີ່ຫຍັງມັນກໍຜ່ານໄປໄດ້ນະທຸກຄົນ ມັນບໍ່ມີອີ່ຫຍັງຍາກເກີນຄວາມສາມາດເຮົາດອກ. ເຫັນບໍ່ ກົບກໍຍັງເຮັດໄດ້ທຸກຄົນ. ມາຖ້າລຸ້ນເບິ່ງສະເຕັບຕໍ່ໄປ ເຮົາໄປຮອດສະວິດເຊີແລນ ຮອດບາເຊວ ແລ້ວເຮົາຊິມີປີ້ໄປເມືອງຕໍ່ໄປບໍ່ ໄປລູເຊີນ ເພາະວ່າອ້າຍຮັກພວກກົບເນາະ ໄອລີ ໄອຖານ ແລ້ວກະກຸ່ມນັ້ນ ເຂົາເຈົ້າຂີ່ລົດໄປລູເຊີນແຫຼະ. ກົບຫັ້ນເລາະປາຣີສກ່ອນເດ້ ຈຶ່ງຊິນຳໄປຫາເຂົາເຈົ້າຢູ່ລູເຊີນ. ມາຖ້າລຸ້ນເບິ່ງ ຊິເປັນຈັ່ງໃດຕໍ່ໄປ. ເອົາ ເບິ່ງໃຫ້ຈົບຄລິບເດີທຸກຄົນ ກຳລັງມ່ວນເນາະ. ມາທ່ຽວຈິງໆ ມີຂະໜົມດີເດີທຸກຄົນ. ເວລາຫິວເຂົ້າຫິວ ມັນຊື້ຢູ່ນີ້ກໍຊື້ໄດ້ຄືກັນ ແຕ່ມັນຈະແພງ. ຄັນຢາກປະຢັດເຮັດຈັ່ງຊີ້ ເຮົາໄປຊື້ເຄື່ອງກຽມມານີ້ ໄດ້ໃຊ້ໄດ໋ ກັບນ້ຳດື່ມຕ້ອງມີ. ວານກົບໄປຊື້ຈຸກໃຫຍ່ຈຸກໜຶ່ງເນາະ ກະໃຫ້ໃສ່ຈຸກນ້ອຍສອງຈຸກ ໄວ້ໃນກະເປົາ ເພື່ອຫິວນ້ຳດື່ມ. ຄັນກິນຫຼາຍມັນກໍບໍ່ດີ ເຮົາຊິເຈັບຍ່ຽວເນາະ ເພາະວ່າມັນບໍ່ແມ່ນປະເທດເຮົາເດ້ ເຮົາບໍ່ໄດ້ຮູ້ຫ້ອງນ້ຳມັນຢູ່ໃສ ມັນມີບໍ່ ຫຼືວ່າຈັ່ງໃດ ອີ່ຫຍັງ. ກັນໄວ້ກໍຄືນ້ຳກິນຈິບຄໍຊື່ໆ. ຕອນນີ້ 1 ໂມງແລ້ວທຸກຄົນ ເຫຼືອຊົ່ວໂມງເຄິ່ງ ລົດໄຟອອກ. ຈັກໜ່ອຍມັນໜ້າຈະ ມັນບໍ່ບອກເນາະວ່າ A B C ຍັງບໍ່ບອກເລີຍທຸກຄົນ. ກໍເບິ່ງຕາຕະລາງໃໝ່. ອັນນີ້ຢູ່ເຊເວັນອີເລເວັນນີ້ນະທຸກຄົນ ນີ້ກົບແກະອອກມາແລ້ວເນາະ ມັນຝຣັ່ງນີ້ ຄັກ ມັນຝຣັ່ງຍີ່ປຸ່ນ ໜຶບຄັກ ຕິດໂຕນີ້. ໂອ້ ມາທ່ຽວຈັ່ງຊີ້ນີ້ຄັກເລີຍ. ມັນຊີ້ນມາໃຫ້ ສຸນຍາກາດ ເອົາມາຕ່າງປະເທດນີ້ ແບບຄັນຊິທ່ຽວແບບກົບເນາະ ປະຢັດ ຢູ່ທ້ອງໄດ້ນີ້ ແໜ້ນໄດ້ນີ້ ມັນຝຣັ່ງ. ບໍ່ແມ່ນມັນຝຣັ່ງ ມັນອັນຍີ່ປຸ່ນ ຫອມ. ຫິວເຂົ້າ ເອົາອັນນີ້ ກຽມອັນນີ້ມາ ຢູ່ເລີຍ. ເຮົາກໍກຽມມາຫຼາຍເນາະ ກໍມາຫຼາຍເພື່ອມື້ໜຶ່ງກິນຈັກອັນຊີ້ນະ. ເຮົາກໍສະຫຼັບໄປສະຫຼັບມາ. ງົບນ້ອຍ ທ່ຽວໄດ້ຄືກັນທຸກຄົນ. ບໍ່ຈຳເປັນຕ້ອງຖ້າມື້ພ້ອມເງິນຫຼາຍໆຈຶ່ງທ່ຽວເນາະ. ເຮົາກໍມາຕາມງົບເຮົາ. ມັນຈະໄປແພງຢູ່ອັນຄ່າເດີນທາງ ຄ່າລົດ ຄ່າຫຍັງ. ແຊບ. ຢູ່ເລີຍ ກິນສອງອັນກໍຍັງວ່າຢູ່ເນາະ. ເຫຼືອ 30 ນາທີເນາະທຸກຄົນ ມັນຈຶ່ງບອກວ່າ A B C ຂອງກົບຖືກ A ເນາະທຸກຄົນ. ໄປ ເຮົາຊິເຂົ້າໄປ. ຄົນອື່ນຈອງອອນລາຍເນາະ ເຮົາກໍຈອງອອນລາຍ ແຕ່ວ່າເຮົາປ່ຽນປີເດ້ ປ່ຽນວັນທີເດ້ ມັນກໍເລີຍຊ້າແດ່. ເອົ້າ ໂອ້ no. Fonctionne pas, je vous invite à avancer vers moi, s'il vous plaît. ເຂົາເຈົ້າກໍມີສະແກນແບບຈີນເລີຍເນາະ. ນີ້ ໄປ ເຮົາເຂົ້າໄປ. ເມື່ອກີ້ນີ້ຫຼົງໄປຕໍ່ແຖວອັນຄົນພິການ ຄົນໜ້າຕາບອດ ເຮົາບໍ່ຮູ້ເນາະ. ເຫັນຄົນຕໍ່ ເຮົາກໍຕາມໄປ. ເປັນຄັ້ງແລກທີ່ວ່າກົບຈະໄປສະວິດເຊີແລນທຸກຄົນ. ຕື່ນເຕັ້ນເນາະ ຈະໄປປະເທດໃນຝັນ ແຕ່ວ່າຖືກດັບຝັນກ່ອນເນາະ ຈອງປີ້ລົດໄຟຜິດ. ໂອ້ຍ ຢາກຫົວຕົວເອງ. ນີ້ແຫຼະ. ມາເບິ່ງລົດໄຟເຂົາເຈົ້າຊິເປັນຈັ່ງໃດທຸກຄົນ. ຂຶ້ນຝັ່ງໃດລະບາດນີ້? A ອໍ ຂອງກົບ A ເດ້ ມັນຈະບອກທຸກຄົນ. A ຊ້າຍມື C ແມ່ນອັນຝັ່ງນີ້ຂວາ. A ໂອ້ ດີໃຈເນາະ. ເຫັນບໍ່ທຸກຄົນ ຕໍ່ໃຫ້ມັນເຈີເລື່ອງບໍ່ດີກໍຢ່າເນາະ ມັນກໍຕ້ອງມີເລື່ອງດີໆຈັກຢ່າງໃນມື້ນີ້. ບໍ່ມີຜູ້ໃດຊິບໍ່ດີຕະຫຼອດໄປເນາະ. ຖ້າແຖວ ຕໍ່ແຖວ ຍ່າງມາອ້ອມໄກແທ້ລະ ໄປກັບເຂົາເຈົ້ານີ້ແຫຼະ ນຳເຂົາເຈົ້າໄປ. ມີບ່ອນນັ່ງຕິບໍ່ນີ້? ບໍ່ໄດ້ຮູ້ເດ້ນີ້ 15 ແມ່ນຫຍັງ? ຫາກະຄຶດອອກ ມັນກະມີໂຕເລກລົດໄຟເດ້ ວ່າເບີໃດເບີໃດເນາະ ຕູ້ລົດຫັ້ນນະ. ຂອງກົບນີ້ຈັກແມ່ນຕູ້ເບີໃດນີ້? ຖາມເຂົາເຈົ້າກ່ອນ. ໂອ້ຍ ຕາຍ ຂຶ້ນໄປຜິດຕູ້ມົ້ວຊົ່ວອີກ ແຮງໜັກລະ. ແຕ່ວ່າທຸກຄົນ ໂຕໂບຊົວ 15 ນີ້ ແມ່ນອັນຕູ້ລົດເບີ 15 ທຸກຄົນ. ເພລດໂຕນີ້ 519 ນີ້ແມ່ນອັນບ່ອນນັ່ງກົບ ແລ້ວກະເຊັກເກິນຄລາສເນາະ ໂຕນີ້ຊັ້ນສອງ ບໍ່ ດີພາດອອກ 2 ໂມງ 12 ເນາະ ຈາກປາຣີສໄປເບເຊວນະ SSB ໂຕນີ້ ຮອດພຸ້ນ 15 ໂມງ 35 ເນາະ. ມາເບິ່ງວ່າເຮົາຊິຮອດຕົງເວລາຫຼືບໍ່. ຄັ້ງແລກທີ່ນັ່ງລົດໄຟຢູ່ຢູໂຣບ ຊິເປັນຈັ່ງໃດ? ມັນຊິຕົງຄືລົດໄຟລາວຈີນ ຄືຂອງຈີນຫຼືບໍ່? ມາເບິ່ງນຳກັນທຸກຄົນ. ນັ່ງຊັ້ນສອງເດ້ ປີ້ກໍຕ້ອງເອົາໄວ້ດີໆ. 519 ເນາະ ຈື່ບ່ອນເຮົາ. 2 ໂມງປາຍ 16 ເຂົາເຈົ້າເປີດລົດແລ້ວທຸກຄົນ ເປີດປະຕູແລ້ວ ກຽມເຂົ້າໄປເນາະ. ແລ້ວມັນກໍຈະມີປ້າຍບອກເລກ ວ່າເລກ 500 ຫາ 539 ເນາະ ມັນກໍຈະຊີ້ໄປຊ້າຍມື. ໄປເນາະ ເນາະທຸກຄົນ ມັນຈະມີເບີບອກ 519 ເຮົາກໍໄປຊ້າຍມື. ອັນນີ້ 540 ຫາ 583 ເຮົາໄປຊ້າຍມື. ຟີລດຽວກັບລົດໄຟບ້ານເຮົາເນາະ. ເຄື່ອງກົບແຮງໃຫຍ່ເດ້ ເຄື່ອງຊິບໍ່ເສຍຕິບໍ່? ຢ້ານຢູ່ເດ້ເນາະ ຢ້ານຢູ່ເດ້ທຸກຄົນ. 519 ເອົາຟັງ ໂອ້ ເຕັມເບິດເລີຍ. ເຂົ້າມາແລ້ວທຸກຄົນ ຂອງກົບ 519 ເນາະ. ນີ້ 519 ຕົວນີ້ກັບ 518 ນີ້ຕິດປ່ອງຢ້ຽມຕິຫວາ? Mesdames, Messieurs, le départ de notre TGV est imminent. Attention à la fermeture automatique des portes. Attention au départ. Ladies and gentlemen, the train is ready to leave. Please mind closing doors. Meine Damen und Herren, wir fahren in Kürze vor sieben Schließen der Türen. ກໍຄັບຢູ່ເດ້ ເຄື່ອງເຮົາກໍໜ້າຈະບໍ່ເສຍຕິບໍ່? ຕິດປ່ອງຢ້ຽມອີກເລີຍ. ນັ່ງປິ່ນໜ້າໃສ່ກັນ ຟີລແບບລົດໄຟລາວຈີນບ້ານເຮົາເນາະ ທີ່ມານັ່ງຕໍ່ໜ້າກັນ. ລົດໄຟອອກແລ້ວທຸກຄົນ ເວົ້າດັງໄປແລ້ວເນາະ. ເລດໄປ 7 ນາທີເນາະ ອອກຊ້າແຕ່ອອກແນ່ ງາມເລີຍ. ມາຕື່ນເຕັ້ນເຮົາ ຂີ່ລົດໄຟຄັ້ງແລກຢູ່ຢູໂຣບ ແລ້ວກະເປັນຄັ້ງແລກທີ່ຈະເຂົ້າໄປປະເທດສະວິດ ປະເທດໃນຝັນຂອງກົບ. ເຮົາຈະເດີນທາງນີ້ 3 ຊົ່ວໂມງເນາະທຸກຄົນ ແຕ່ 2 ໂມງເຄິ່ງ ຮອດຫັ້ນ 5 ໂມງເຄິ່ງ. ໄປ ເບິ່ງວິວຄືຊິງາມດີເວີຍ. ເຮົາຈະໄດ້ເຫັນວິວລະຫວ່າງຝຣັ່ງເສດໄປຫາສະວິດເນາະ. The middle of the train. Wish you a very pleasant journey aboard the TGV service. ລົດໄຟຢູ່ຢູໂຣບນີ້ຄັກເນາະທຸກຄົນ ມີຟຣີວາຍຟາຍອີກເດ້ ຄັກເລີຍ. ລົດໄຟລາວຈີນເຮົານີ້ເຂົ້າໄປແລ້ວເນັດບໍ່ໄດ້ເນາະ ສ່ວນຫຼາຍ ແຕ່ອັນນີ້ເຂົາເອົາມີວາຍຟາຍໄວ້ ໂອ້ ຄັກໆໆ ຂີ່ໄວໄດ້ ໄລຍະທາງແຕ່ນີ້ໄປອັນໝ່ອງກົບຊິໄປນະ ຄັນຂັບລົດນີ້ປະມານ 9 ຊົ່ວໂມງພຸ້ນແຫຼະທຸກຄົນ. ຢ່າວ່າໃກ້ໄດ໋ ໄກໄດ໋ 9 ຊົ່ວໂມງ. ນັ່ງລົດໄຟ 3 ຊົ່ວໂມງເນາະ ປະມານ 400 ປາຍກິໂລແມັດ 476 ກິໂລແມັດ. ຄົນ. ອັນນີ້ມັນກໍມີຫ້ອງນ້ຳຢູ່ນອກແຫຼະ ຕັ້ງແຕ່ທາງເຂົ້າມາເນາະ. ສຽງລົດໄຟອາດຈະດັງທຸກຄົນ, ກົບກໍຈະເວົ້າດັງໆເນາະ. ເດ້ ຫ້ອງນ້ຳຢູ່ນີ້ ກໍຈະມີກົດອັນນັ້ນອອກມາເນາະ. ແຕ່ວ່າສຽງລົດໄຟຢູ່ໃນຫັ້ນບໍ່ດັງເດ້ ແຕ່ຢູ່ໝ່ອງນີ້ນີ້ດັງເນາະ, ດັງຄືຍົນເລີຍ ສຽງຟູ. ຊັ້ນໜຶ່ງອາດຈະຂຶ້ນໄປເທິງເນາະ. ບໍ່ຮູ້ວ່າຊັ້ນໜຶ່ງ ຫຼືວ່າຊັ້ນສອງ. ແຕ່ວ່າມັນຄັກໂຕມີວາຍຟາຍນີ້ນະທຸກຄົນ, ວາຍຟາຍນີ້ນະ. ດຽວຊິຣີວິວຫ້ອງນ້ຳໃຫ້ທຸກຄົນເບິ່ງເດີທຸກຄົນ, ດຽວມີຄົນເຂົ້າຢູ່. ທຸກຄົນ ຊັ້ນສອງນີ້ມັນມີໝ່ອງກິນເຂົ້າອີ່ຫຍັງອີກໄດ໋. ເດ້ ຄັກເລີຍ ມີບ່ອນນັ່ງ. ຈະມີເຄົາເຕີກິນເຂົ້າຢູ່ພຸ້ນ ຂາຍເຄື່ອງອີ່ຫຍັງ ແລ້ວກໍຈະກິນກໍມີໂຕະຢືນກິນຈັ່ງຊີ້ເນາະ. ຄັກເວີຍ. ຄັນບໍ່ມາກໍບໍ່ເຫັນເນາະທຸກຄົນ. ຖືວ່າຄລິບນີ້ກໍເປັນທັງໂຊກຮ້າຍ ແລະກໍໂຊກດີເນາະ ຣີວິວໃຫ້ທຸກຄົນເບິ່ງ. ວ້າວຢູ່ໄດ໋ນີ້ ຕື່ນເຕັ້ນເນາະທຸກຄົນ. ບ້ານເຮົາບໍ່ມີນະ ເຮົາມາໄດ້ເຫັນອີ່ຫຍັງໃໝ່ໆຫັ້ນນະ ເຮົາກໍຕື່ນເຕັ້ນນີ້ແຫຼະ. ແລ້ວໝ່ອງໄວ້ເຄື່ອງກໍເຂົ້າໄປແລ້ວໄວ້ເລີຍເດ້ ກະເປົາກົບກໍຢູ່ຫັ້ນ. ອັນນີ້ເປັນຫ້ອງນ້ຳຢູ່ໃນລົດໄຟເນາະທຸກຄົນ. ສຽງລົດໄຟອາດຈະດັງເນາະ. ເອົາ ເດ້ ມັນກໍປະມານນີ້. ລົດໄຟຈາກຝຣັ່ງໄປສະວິດເຊີແລນ. ເອົາ ຜູ້ໃດກິນເຂົ້າຢຸດກ່ອນເນາະ, ຈະມີຊັກໂຄກຈັ່ງຊີ້ ໝ່ອງນັ່ງເນາະ ກະຈັ່ງຊີ້ ໝ່ອງລ້າງມື ໝ່ອງຖິ້ມ ມີປັກໄຟ ມີແວ່ນສອງອັນເນາະ ນີ້ ຊ້າຍຂວາ ຖືວ່າໂອເຄເດ້. ກໍມີລັອກ ຟີລດຽວລົດໄຟລາວຈີນເຮົາຫັ້ນແຫຼະ. ນີ້ ຮອດແລ້ວທຸກຄົນ ບາເຊວ SBB. ອອກຝັ່ງໃດລະບັດນີ້? ເຮົາຮອດສະວິດແລ້ວເດ້ນີ້ທຸກຄົນ, ຮອດສະວິດເຊີແລນແລ້ວເດ້. ເຊຍ ປະເທດທີ 13 ຂອງກົບເນາະທຸກຄົນ, ເລກງາມເລີຍ. ແຕ່ກໍບໍ່ມັກປານໃດດອກ, ມັກເລກເກົ້າເນາະ, ຈຶ່ງເປັນ K9 ເດ້, ມັກເລກເກົ້າ number nine. ໄປຝັ່ງໃດລະບັດນີ້? ໄປຊອກປ່ຽນປີ້ກ່ອນເນາະ. ໄປ. ໂອ້ ອາກາດກະຟີລດຽວຢູ່ຝຣັ່ງທຸກຄົນ. ບັດນີ້ເຮົາມານີ້ ເຮົາໃຊ້ເງິນຢູໂຣບໍ່ໄດ້ເລີຍເດ້, ມັນຕ້ອງເປັນອີ່ຫຍັງເກາະ ເງິນອັນຟຣາງບໍ ຂອງສະວິດເນາະ, ສະວິດຟຣາງ. ອັນຍ່າງມານຳເຂົາເຈົ້າເດ້ນີ້ ຈັກແມ່ນທາງອອກຫຼືບໍ່ ບໍ່ຈັກເລີຍ. First time ສະວິດເຊີແລນ. ຂຶ້ນຄັນໄດເລື່ອນເອົາຊະ, ຂີ້ຄ້ານ ເມື່ອຍລະ. ງົງເລີຍຕອນນີ້ທຸກຄົນ, ງົງບໍ່ຈັກວ່າຊິໄປໃສ. ມັນມີໝ່ອງອັນລົງໄປສະຖານີລົດໄຟບັກຫຼາຍເລີຍ. ບໍ່ໄດ້ຮູ້ເລີຍ. ພຸ້ນ ແລ້ວຕອນນີ້ຊຸນລະມຸນແຮງເນາະ. ໂອ້ ແມ່ນຢູ່ບໍ່ນີ້? ຖາມພະນັກງານເຂົາບອກວ່າ ມັນມີ information ຢູ່ຫັ້ນເນາະ. ໄປຖາມ ticket ວ່າຈະຊື້ປີ້ໃໝ່ເລີຍ. ຈຳເປັນເດ້ ໃຫ້ information ວ່າກົບຈອງປີ້ອອນລາຍທຸກຄົນ, ຕ້ອງປ່ຽນປີ້ແບບຕອນຢູ່ຝຣັ່ງຫັ້ນນະ. ແຕ່ຕອນນີ້ບໍ່ເຫັນພະນັກງານຕອນນີ້ ກໍເລີຍຊິເຮັດຈັ່ງໃດ? ຄັກສຸດ information ຢູ່ຫັ້ນ ປິດແລ້ວບໍ່ວະ? No ticket ປິດແລ້ວບໍ່ຈັກ. ເຂົ້າມາກົດບັດຄິວທຸກຄົນ. ນີ້ ບໍ່ຮູ້ຊິເວົ້າຈັ່ງໃດກໍມາທ່ຽວນະ. ເວົ້າເປັນພາສາໄທ ໃຫ້ມັນແປເປັນພາສາອັງກິດ ແລ້ວກໍຄັນເວົ້າອັງກິດບໍ່ໄດ້ກໍເອົາອັນນີ້ ໂທລະສັບໃຫ້ມັນເບິ່ງເລີຍ. ອັນນີ້ຍັງຖ້າຄິວຕໍ່ແຖວ ຈັກຊິປ່ຽນໄດ້ຫຼືບໍ່ເນາະ. ຄັນບໍ່ໄດ້ໜ້າຈະໄດ້ຊື້ປີ້ໃໝ່. ແພງເດ້ທຸກຄົນ. ທ ຖາມແລ້ວທຸກຄົນ ເຂົາເຈົ້າວ່າບໍ່ໄດ້ຈອງອັນ official website ຈອງຜ່ານ agency ແອັບທີ່ວ່າກົບຈອງ ກະຕ້ອງໄດ້ຊື້ປີ້ໃໝ່. ມາ ຈັກຊິເບິດເທົ່າໃດ ບໍ່ຮູ້ວ່າບັດເປັນຫຍັງເນາະທຸກຄົນ ຈ່າຍວີຊາບໍ່ໄດ້ເລີຍ ແຕະຈັ່ງຊີ້ນະ ບໍ່ໄດ້ເລີຍ ແຕະ ແລ້ວບັດອື່ນຊຸບເຂົ້າໄປ ບັດອັນ Union Pay ໂອ້ຍ ຕາຍເດ້ ມັນຈະມີອັນນີ້ທຸກຄົນ ມັນຕັດເງິນໃນບັນຊີໄປລ້ານປາຍກີບນະ ເມື່ອຍໃຈເລີຍເດ້ ຈັກລ້ານເທົ່າໃດບຸ ກົບຈະເອົາໃຫ້ເບິ່ງເດ້ 1,005,000 ກີບທຸກຄົນ ດຽວກົບຊິຂຶ້ນເປັນເງິນອັນນັ້ນໃຫ້ເບິ່ງ ປະມານ 30 ປາຍນະ 30 ປາຍອັນ ຟັງບໍ ເສຍຄ່າໂງ່ໄປແລ້ວເນາະ. ໄປບາດນີ້ ໄປຊອກເກດບາດນີ້ ຈັກເກດຢູ່ໃສ ຂໍນັ່ງພັກຕັ້ງຫຼັກກ່ອນຊະ ບຶດໜຶ່ງ ກົບໄປ 7 ໂມງ. ໂອ້ຍ ເມື່ອຍແຮງທຸກຄົນ ດຽວ Union Pay ມັນບໍ່ບອກລາຍລະອຽດເນາະ. ປີ້ນີ້ Basel Lucerne Full Fare 36 ເດ້ ເຫັນບໍ່ທຸກຄົນ? ລືມເບິ່ງຮອບເດ້ຫັ້ນ ໂອ້ຍ ຕາຍ ຕາຍ. ລືມຖ່າຍຮູບໂຕນັ້ນໄວ້ກ່ອນເວີຍ ໂອ້ຍ ໄປເບິ່ງໃໝ່ກ່ອນ. ຕອນນີ້ນັ່ງຖ້າລົດໄຟເນາະທຸກຄົນ ເດທີ່ກໍກົບຈ່າຍໄປ 1,005,000 ກີບເນາະ 40 ຢູໂຣ 46 ດອນ ໄລ່ 47 ຊະ ແພງເນາະ 36 ອັນນີ້ ແມ່ງໂຄດແພງເລີຍວ່າ. ມາສະວິດປະເທດໃນຝັນ ແຕ່ວ່າເຈີລຽບຮ້ອຍແລ້ວ ເຈີລຽບຮ້ອຍແລ້ວ ມັນເຮັດລະ ມັນເຮັດລະ ແຕ່ກໍຍັງຖືວ່າຍັງດີເນາະ ທີ່ວ່າເຮົາບໍ່ໄດ້ຖິ້ມປີ້ໂຕນັ້ນເລີຍ ຢ່າງໜ້ອຍເຮົາກະໄດ້ມາຈາກປາຣີສມານີ້ຟຣີນະ ມັນກະໂອເຄ. ຄັນໄດ້ຖິ້ມໂຕນັ້ນແລ້ວຊື້ໃໝ່ເລີຍ ເບິດເລີຍ ມັນກະແຮ່ງຊິໜັກກວ່າເກົ່າ. ຖືວ່າອັນນີ້ກໍເປັນຄ່າຊື້ປະສົບການທຸກຄົນ ເພາະວ່າປະສົບການມັນກໍຕ້ອງເຈີຢູ່ລະ ຮ້າຍດີເນາະ ແຕ່ວ່າມັນປະສົບການບໍ່ດີ ເຮົາກໍຈື່ໄວ້ເດ້ ມັນກໍເປັນບົດຮຽນ. ບາດນີ້ຊິຈອງປີ້ອີ່ຫຍັງເທື່ອໜ້າ ແຕ່ລະເທື່ອຕ້ອງເບິ່ງເຊັກວັນທີ ເຊັກວັນທີດີໆ. ເດ້ ມາແລ້ວເດ້ ມັນບອກແລ້ວເນາະທຸກຄົນ ດຽວມັນບອກອັນນັ້ນແຫຼະ ດຽວກົບຊິໄປກ່ອນ. ເດ້ ມັນບອກນີ້ແຫຼະທຸກຄົນ ວ່າຂອງກົບໂຕທ້າຍສຸດ 27 19 ໂມງ 16 ລູເຊີນ ນີ້ເບີ 3 ທຸກຄົນ ຕ້ອງກັບຂຶ້ນໄປ. ເດ້ທຸກຄົນ 1 ຮອດ 4 ຊ້າຍມື 5 ຮອດ 20 ແມ່ນຂຶ້ນໄປເທິງ ໂຕກົບຍ່າງຜ່ານມາຕອນທຳອິດ. ເບີ 4 ມັນບອກຈັ່ງຊີ້ນີ້ໄຄເນາະ. ຕອນຂີ່ຢູ່ອິນເດຍນີ້ງົງມືດຕຶບເລີຍເດີທຸກຄົນ. ຜູ້ໃດທີ່ຫາກະເບິ່ງກົບນີ້ ລອງໄປເບິ່ງຄລິບອິນເດຍກົບເນາະ ຄລິບເກົ່າໆທຸກຄົນ. ອັນນັ້ນແບບສູ້ຊີວິດແຮງເດ້. ອັນນີ້ແບບເປັນລະບຽບດີເນາະ ໄປ ແຕ່ກໍບໍ່ເຫັນຄົນມາກວດປີ້ອີ່ຫຍັງເລີຍເນາະ. ຕັ້ງແຕ່ມາແຕ່ຝຣັ່ງແຫຼະ ບໍ່ເຫັນຄົນກວດປີ້ອີ່ຫຍັງເລີຍ. ເດ ຂອງເຮົາເບີ 3 ເດ້ ນີ້ ຕົວນີ້ 3 ລູເຊີນ ອອບເທນ ອ່ານຈັ່ງໃດເນາະ ໂອເທນ ອອເທນ ລູເຊີນ ຈະເປັນອອບເທນ. ພາສາອັງກິດກົບກໍບໍ່ໄດ້ເກັ່ງເດີທຸກຄົນ ຜູ້ໃດທີ່ເບິ່ງຄລິບກົບເນາະ. ກົບກະໃຊ້ເທັກນິກກໍຄື Google ອັນແປພາສາເນາະ ຫຼືວ່າຢູ່ໃນແອັບ ຢູ່ໃນໂທລະສັບມັນກໍມີ ຢູ່ໃນ iPhone ເນາະ ມັນຈະມີອັນໂຕແປພາສາກັບ Google Translate ຈັ່ງຊີ້ແຫຼະ ເວົ້າພາສາໄທໄປເນາະ. ຕອນນີ້ຜົມຢູ່ທີ່ ອັນນີ້ ອັນນີ້ ຜົມຕ້ອງການຊ່ວຍເຫຼືອອັນນັ້ນອັນນີ້ ບອກໄປ ມັນຈະອັນນັ້ນເອງທຸກຄົນ ມັນກໍຈະແປໃຫ້ເນາະ ເຮົາຢາກໄດ້ຈັ່ງໃດ ເຮົາກໍເວົ້າໄປ. ຖືວ່າໂອເຄນະ ບໍ່ຕ້ອງຢ້ານນະທຸກຄົນ. ບາງຄົນນະ ມີເງິນຫຼາຍໆເດ້ ແຕ່ວ່າບໍ່ກ້າມາທ່ຽວ. ກົບນີ້ມີບໍ່ຫຼາຍ ກູມາກ່ອນເລີຍ ກູກ້າກ່ອນ. ມື້ນີ້ກໍປະສົບການໃໝ່ຫຼາຍເລີຍ. ນີ້ແຫຼະທຸກຄົນ ທຸກອຸປະສັກມີທາງອອກສະເໝີນະ. ໄປ ເຮົາໄປຖ້າລົດໄຟບາດນີ້. ງົງກັບປີ້ເນາະ ເມື່ອກີ້ນີ້ກໍເສີດຂໍ້ມູນເບິ່ງ ຖາມ AI ຢ່າງດຽວເນາະ ປີ້ມັນບໍ່ມີບອກເດ້ທຸກຄົນ ເຫັນບໍ່? ມັນບໍ່ບອກວ່າລົດໄຟເບີໃດອີ່ຫຍັງ ແລະ ຂໍ້ມູນມັນກໍວ່າ ສະວິດນີ້ເຂົາເຈົ້າເຮັດລະບົບແບບສະດວກສະບາຍເນາະ ແບບຜູ້ໃດຢາກນັ່ງໝ່ອງໃດກໍໄດ້ ແຕ່ວ່າເຈົ້າຕ້ອງຈື່ວ່າເຈົ້ານັ່ງຊັ້ນສອງ ຊັ້ນໜຶ່ງ ຄັນຊັ້ນສອງນີ້ຈະມີບ່ອນນັ່ງສອງແຖວ ເຂົາວ່າຈັ່ງຊີ້ ຈະມີໝ່ອງນັ່ງສອງ ສອງ ຊ້າຍຂວາ. ອັນນີ້ໜ້າຈະແມ່ນ 22 ເຫັນບໍ່? 22 ເຂົາເຈົ້າວ່າຫ້າມນັ່ງຜິດ ນັ່ງຜິດແລ້ວຖືກປັບອີກ. 22 ແມ່ນລະ ຊັ້ນສອງ. ໂອ້ຍ ມື້ນີ້ໄດ້ຄວາມຮູ້ໃໝ່ຫຼາຍເນາະ ໄດ້ຮູ້ຫຼາຍໆຢ່າງທີ່ບໍ່ເຄີຍຮູ້ມາກ່ອນ. ຄັນສົງໄສອີ່ຫຍັງຫັ້ນນະທຸກຄົນ ບໍ່ຟ້າວຖາມພະນັກງານກໍໄດ້ ຫຼືວ່າຄົນຢູ່ນີ້ກໍໄດ້ ຖາມ AI ກ່ອນ ມັນຈະບອກ. ຊ່ວຍກົບຫຼາຍເດ້ ຊ່ວຍຫຼາຍແທ້ຫຼາຍວ່າເດ້. ຖາມຂໍ້ມູນ ເຮົານັ່ງຕັ້ງສະຕິ ແລ້ວເສີດຂໍ້ມູນເບິ່ງກ່ອນ. ກໍເວົ້າໂລດແຫຼະ ກໍບອກໂລດວ່າ ລົດໄຟທີ່ສະວິດຊັ້ນໜຶ່ງກັບຊັ້ນສອງຕ່າງກັນຢ່າງໃດ ຢາກຮູ້ ຫຼືວ່າລົດໄຟທີ່ສະວິດນັ່ງທີ່ໃດກໍໄດ້ເຫລອ? ເສີດເຂົ້າໄປມັນກໍຈະຕອບເນາະເດ້. ໜ້າຈະຊັ້ນສອງຕິບໍນີ້ ຖາມເຂົາເຈົ້າຕື່ມ. ຫາກະເວົ້າເມື່ອກີ້ນີ້ວ່າເລືອກນັ່ງໃຫ້ໝ່ອງຖືກ ອັນນີ້ໝ່ອງຜູ້ເຖົ້າກະວ່ານະ. ໂອ້ ຕາຍ ຫາແດກ ເກືອບແລ້ວເນາະ. ມີຄົນມາ Wenn's gleich geordnet ist, ja, gerne, hä? Aber Sie können ja für jemand anders kaufen. Ja, habe ich gesehen, ja. Ja, da können Sie x Billett drauf tun, oder? Ja. Das wäre natürlich große Schade, je nach Ticket, ເຈົ້າຈະມີອັນ Und wenn eigentlich gleich aussieht wie Sie, oder? ຈະມີອັນ ມັນໜີບນະ ເມື່ອກີ້ນະ ມັນມີກາດຈ້ຳຂອງລາວ Wäre dann halt das andere, oder? ມີກາດຈ້ຳຂອງລາວ ຈ້ຳກາດ Das sind auch die zwei Sachen, darum sind ກາດບັນຊີ. ນີ້ແມ່ນອັນຫ້ອງນ້ຳນະທຸກຄົນ ຣີວິວຫ້ອງນ້ຳ ກໍມີຊັກໂຄກ ກັບອັນນີ້ ຫ້ອງລ້າງມື. ເຮົາຕ້ອງກົດນີ້ກ່ອນ ສະບູ ກົດ ລະບົບກົດເອົາ ສະອາດເດ້ ສະອາດດີເດ້ທຸກຄົນ ສະອາດ ສະອາດ. ກົດ ແຕ່ອັນນີ້ກິນບໍ່ໄດ້ເນາະເດ້ ນ້ຳຢູ່ສະວິດສ່ວນຫຼາຍຈະກິນໄດ້ເດ້ ແຕ່ອັນນີ້ກິນບໍ່ໄດ້. ເປົ່າ ອັນນັ້ນ ອັນທີ່ ອັນແຕະກົ້ນຕິບໍ? ແມ່ນຫຍັງອັນນີ້ເດ້ ມັນເອົາອັນນີ້ມາແລ້ວມັນທິດ ມັນອັນນັ້ນ ອາຍມາ ມາເຊັດອັນນີ້ ໂອ້ຍ ເຊັດຊັກໂຄກ. ເອົາ ຣີວິວໜ້ອຍໜຶ່ງເນາະ ສອງປະເທດແລ້ວເຮົາຣີວິວ. ຮອດແລ້ວທຸກຄົນ ຮອດໂດຍປອດໄພ ລູເຊີນ. ເຮົາ ອດແລ້ວ ຮອດແລ້ວ ຮອດແລ້ວ ຮອດແລ້ວ. ເອົາ ອ້າຍທ່ານກໍຊິມາຮັບເນາະທຸກຄົນ. ດຽວອ້າຍທ່ານມາຮັບແລ້ວ ກົບກໍໜ້າຈະປິດຄລິບລະ ຄລິບນີ້ມັນໜ້າຈະຍາວແຫຼະ. ເອົາໄວ້ EP ຕໍ່ໄປ ຄລິບຕໍ່ໄປນະທຸກຄົນ. ໄປຮອດ Airbnb ແລ້ວຈຶ່ງຊິຣີວິວໃຫ້ທຸກຄົນເບິ່ງ. ໜ້າຈະ EP ຕໍ່ໄປເນາະ. ໄປຫາອ້າຍທ່ານກ່ອນ. ຮອດແລ້ວ. ໂອ້ ອາກາດໂຄດເຢັນເລີຍຕອນນີ້. ສະວິດ ສະວິດ ບໍ່ລືມອີ່ຫຼີເດ້. ເປັນປະເທດທີ່ວ່າໃນຝັນເນາະ ຢາກມາສັກຄັ້ງໜຶ່ງ ເປັນ bucket list ເປັນແບບວ່າກ່ອນຕາຍຢາກມານະ. ແລ້ວກໍບໍ່ລືມອີກວ່າເຈີເຫດການອັນນີ້ເນາະ ຕັ້ງແຕ່ເດີນທາງມາແຕ່ຝຣັ່ງພຸ້ນແຫຼະ ບໍ່ມີວັນລືມເນາະ. ມັນກໍມີດີບໍ່ດີທຸກຄົນ ເຮົາກໍຈື່ແຕ່ອັນດີໆເອົາຊະ. ທຸກຢ່າງຄືປະສົບການ. ໂອ້ ໄປຫາອ້າຍທ່ານກ່ອນເນາະ ລາວມາຮັບ. ກົບກໍມາພັກກັບເຈັດຄົນຫັ້ນແຫຼະ ເພາະວ່າພາກັນເຊົ່າ Airbnb ຢູ່ເນາະ ເປັນເຮືອນເປັນຫຼັງຫັ້ນນະ Airbnb ເນາະ. ຫານກັນກະ ມັນກະບໍ່ແພງທຸກຄົນ ຖ້າທຽບກັບວ່າໄປພັກຢູ່ໂຮສເທວ ຢູ່ໂຮງແຮມອີ່ຫຍັງນະ. ເປັນຫຼັງ ມີເຮືອນຄົວ ມີແຕ່ງກິນ ໄປຊື້ຂອງຢູ່ຂອງກິນມາແຕ່ງກິນໄດ້ສະບາຍເນາະ. ນີ້ເນາະທຸກຄົນ ສະວິດເຊີແລນຮອດແລ້ວ. ອ້າຍທ່ານກຳລັງມາຮັບເນາະ ກໍພັກຢູ່ໃກ້ໆນີ້ແຫຼະ ປະມານ 2 ກິໂລເນາະ ແລ້ວກໍຂີ່ລົດມາແປັບດຽວ. ງາມ ງາມ ງາມ. ນີ້ ອ້າຍທ່ານມາຮັບແລ້ວ. ໂອ້ຍ ເກືອບຕາຍ. ບ້ານເຮົາເຊົ່າຄືນເທົ່າໃດທ່ານ? ຮະ? ຄືນເທົ່າໃດ? ບ້ານເຮົາອະ? ແມ່ນ. ຄືນໜຶ່ງເທົ່າໃດ 400 ບໍ່? ຖືກຄົນລະ 60 ບໍ່? ເອີ ຖືກຄົນລະ 60. ໄປຊື້ບໍ່? ໄປຊື້. ໂອ້ຍ ໂຄດງາມ ສະວິດ ສະວິດ. ມື້ອື່ນພຸ້ນຊິງາມ. ດຽວເຮົາລົມກັນວ່າມື້ອື່ນຊິຊື້ສະວິດພາສ ແລ້ວຊິອອກຈັກໂມງຫັ້ນນະ. ບັກລີວ່າໄປໄກສຸດເລີຍ ໄປນ້ຳຕົກຕົວນັ້ນເລີຍກ່ອນ. ແມ່ນ. ແລ້ວຄ່ອຍກັບມານອນ ໄປສາມສີ່ຈຸດ ແລ້ວກັບມານອນຊີ້ນະ. ໂອ້ ໂຄດງາມ. In 300 meters, slight right onto Maihoffstrasse, Route 4. ສະອາດເນາະ. ສະອາດ. ນີ້ທຸກຄົນ ຮອດບ່ອນນອນແລ້ວ. ໂອເຄ ສະປາເກັດຕີກໍມີ. ໂອເຄ ພໍຮອດແລ້ວ ນອນກັບອີ່ລີສອງຄົນ. ໂອ້ ຄັກເວີຍ. ດຽວມາເບິ່ງຕຳບັກຫຸ່ງ ມາເບິ່ງຕຳບັກຫຸ່ງ. ເອີ ເອົາປິດຄລິບກ່ອນວິ ຄລິບນີ້ມັນຍາວແຫຼະ. ເອົາຄລິບໜ້າ ຄລິບໜ້າ ປິດຄລິບກ່ອນ. ໂອເຄ ເອົາ ຄລິບນີ້ກໍເດີນທາງມາທຸກຄົນ. ໂອ້ ອີຫຼັກອີເຫຼືອເນາະ ຊ່ວງຊິມາຮອດ ດີໃຈມາຮອດ ເຫັນຄົນລາວນຳກັນແລ້ວ ໄຄແດ່. ເວລາເຮັດຫຍັງກິນມັນກະຖືກເດີທຸກຄົນຢູ່ນີ້ ເພາະວ່າພວກເຮົາຈະອອກຕະຫຼາດ. ກົບກໍຊິເຄຍສະບຽງກົບແດ່ ເພາະວ່າເຂົ້າປຽກມັນຕົ້ມກິນບໍ່ໄດ້ ມັນຕ້ອງມີ Airbnb ຈັ່ງຊີ້. ໂອ້ຍ ເມື່ອຍ. ເດີນທາງມາຕັ້ງແຕ່ ອອກມາຕັ້ງແຕ່ 9 ໂມງພີ້ 9 ໂມງເຊົ້າຈົນຮອດ 9 ໂມງແລງເນາະທຸກຄົນ. ປະສົບການມາປະເທດໃນຝັນ ເກືອບດັບຝັນກ່ອນເນາະ ສຸດທ້າຍກໍຮອດ. ເລື່ອງນີ້ມັນກໍເຮັດໃຫ້ເຫັນວ່າທຸກອຸປະສັກ ໃຫ້ມັນຍາກສ່ຳໃດ ສຸດທ້າຍແລ້ວເຮົາກໍຜ່ານໄປໄດ້ທຸກຄົນ ຕ່າງແຕ່ວ່າຊ້າຫຼືໄວ. ດີໃຈ ຮອດສະວິດແລ້ວ. ຂີ່ລົດໄຟຜ່ານຈາກປະເທດຝຣັ່ງມາສະວິດເຊີແລນ. ຖ້າເບິ່ງ EP ທີ 1 ສະວິດເຊີແລນເນາະ. ອັນນີ້ເປັນຄລິບສຸດທ້າຍ EP ຢູ່ຝຣັ່ງເສດ. ບາຍບາຍທຸກຄົນ ເຈີກັນຄລິບໜ້າທຸກຄົນ ບາຍບາຍເດີ. ຜູ້ໃດຢາກຊ່ວຍຄ່າປີ້ ຄ່າທິກເກັດທີ່ຈ່າຍມາ ກໍຊ່ວຍໄດ້ Venmo ມາເນາະທຸກຄົນ ຫຼືວ່າ Zelle ມາກໍໄດ້ເນາະ. ຂອບໃຈຫຼາຍໆ. ໂອ້ຍ ເສຍໄປແລ້ວ 50 ດອນ. ບາຍ.